ຂ້ອຍເຂົ້າໃຈມາຕະຫຼອດເລີຍວ່າການເຮັດອາຫານໃສ່ໝໍ້ອົບລົມຮ້ອນນະ ມັນຈະບໍ່ອັນຕະລາຍເນາະ ເພາະປົກກະຕິເມື່ອກ່ອນນະຈະທອດບໍ ຫຼືວ່າປີ້ງຈັ່ງຊີ້ເນາະ. ການທີ່ເຮົາທອດກໍວ່າມີນ້ຳໝອກນ້ຳມັນຫຼາຍ ຖ້າເອົາໄປປີ້ງກໍວ່າມັນກິ່ນໄໝ້ ກິ່ນຄວັນຟອກຄວັນໄຟອີ່ຫຍັງກໍວ່າກັນໄປເນາະ ກໍວ່າອັນຕະລາຍ. ຫຼັງຈາກມາເຈີໝໍ້ອົບລົມຮ້ອນນີ້ ມີຄວາມຮູ້ສຶກມັນໃຊ້ສະດວກສະບາຍ ແລ້ວກໍຄິດມາຕະຫຼອດເລີຍວ່າ ມັນບໍ່ອັນຕະລາຍຕໍ່ຮ່າງກາຍເນາະ ການທີ່ເອົາມາອົບແບບນີ້. ທີ່ໃນໄດ້ຂ້ອຍໄດ້ຍິນໝໍຜູ້ໜຶ່ງເພິ່ນອອກມາອັດຄລິບ ເພິ່ນເປັນໝໍບໍ ຫຼືວ່າເປັນຜູ້ຊ່ຽວຊານເນາະ ເພິ່ນເວົ້າໃນຄລິບນັ້ນວ່າ ຖ້າເຮົາຈະເອົາມາອົບໃສ່ໝໍ້ອົບລົມຮ້ອນແບບນີ້ ມັນກໍອັນຕະລາຍໄດ້ກໍຄືກັນ ຄືດີບໍ່ດີນີ້ອັນຕະລາຍຫຼາຍກວ່າການທອດ ຫຼືວ່າການປີ້ງອີກ. ເພາະຫຍັງຕິ ເພິ່ນບອກວ່າ ຖ້າຈະອົບໃສ່ໝໍ້ອົບລົມຮ້ອນ ຄວນຈະອົບທີ່ປະລິມານໄຟ 120 ອົງສາເທົ່ານັ້ນ ມັນເຖິງຈະບໍ່ອັນຕະລາຍ. ແຕ່ວ່າຂ້າພະເຈົ້ານີ້ແມ່ນວ່າຟາດ 180 ຕະຫຼອດເລີຍ. ເຄີຍຄິດທີ່ຈະອົບ 120 ອົງສາ ເພາະວ່າຫຍັງຕິ ເພາະວ່າການທີ່ເຮົາອົບ 120 ອົງສານີ້ກໍຄື ມັນເຮັດໃຫ້ມັນນານສຸກ ແລ້ວກໍເສຍເວລາ. ອີກຢ່າງນີ້ເນື້ອເຮົານະ ມັນຈະເປັນແຫ້ງກະແດ້ງແບບໃດກໍບໍ່ຮູ້ນະ. ຂ້ອຍບໍ່ມັກ ຂ້ອຍກໍເລີຍຟາດທີ່ 180 ຕະຫຼອດເລີຍ ບໍ່ວ່າຈະອົບຫຍັງກໍຕາມ. ຖ້າໄຟອ່ອນສຸດກໍແມ່ນວ່າ 160 ເນາະ ແຕ່ສ່ວນຫຼາຍແມ່ນຟາດ 180. ເອົາໄປເອົາມາລະວ່າໃຊ້ຊີວິດລຳບາກຊ້ຳ ບາດນີ້ທອດກໍບໍ່ໄດ້ ປີ້ງກໍບໍ່ໄດ້ ເອົາມາອົບໃສ່ໝໍ້ອົບລົມຮ້ອນກໍບໍ່ໄດ້. ບາດນີ້ກໍຄືຊິແມ່ນວ່າຊິຕົ້ມຢ່າງດຽວແຫຼະບາດນີ້ ຫຼືວ່າໜຶ້ງເອົາເນາະ ມັນຈັ່ງບໍ່ອັນຕະລາຍ. ແຕ່ວ່າສຸດທ້າຍໄປມາຂ້ອຍກໍອົບຄືເກົ່ານັ້ນລະ. ເພາະວ່າຫຍັງ ເພາະວ່າມັນສະດວກສະບາຍ ແລ້ວມັນກະເຮັດໃຫ້ປະຢັດເວລາຫຼາຍຫັ້ນນະພີ່ນ້ອງ. ຟອຍໄປຟອຍມາ ໝູສາມຊັ້ນຂ້ອຍກໍສຸກພໍດີເລີຍ. ໜ້າຕາ ແລະ ສີສັນການອົບໄຟໃນອັນອຸນຫະພູມ 180 ອົງສາຂອງໝູສາມຊັ້ນຂ້ອຍພີ່ນ້ອງ ເປັນຈັ່ງໃດ ເປັນຕາແຊບບໍ່ ຫຼືວ່າເປັນຕາຢ້ານເນາະ? ມື້ນີ້ແນວໃດກໍຕາມ ຂ້ອຍຊິເອົາມາກິນກັບສົ້ມຜັກກາດຫີນທີ່ຂ້ອຍເຮັດໄວ້ນີ້ລະ ກິນເຂົ້າເຊົ້າ ຫຼືວ່າປັ້ນເຂົ້າເຊົ້າເນາະ ກິນກັບແຈ່ວປາແດກອີກຖ້ວຍໜຶ່ງ ເຂົ້າໜຽວຮ້ອນໆ ນີ້ຄືຖືວ່າເລີດແຮງເລີຍ. ມີຜູ້ໃດມັກແບບນີ້ ຍົກມືຂຶ້ນພີ່ນ້ອງ.